ໃນວັນທີ 19 ທັນວາ 2025 ນີ້ ທີ່ເມືອງວຽງໄຊ ແຂວງຫົວພັນ ໄດ້ຈັດພິທີເປີດຊຸດອົບຮົມວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກ ໃຫ້ນາຍ ແລະ ພົນທະຫານເຫຼົ່າຮົບຊ່າງແສງກອງທັບປະຊາຊົນລາວ, ໂດຍການເຂົ້າຮ່ວມເປັນປະທານຂອງສະຫາຍພົນຕີ ສີພອນໄຊ ຄຳທອງເວີນ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ມີສະຫາຍພົນຈັດຕະວາ ສີວຽລົບ ກຳລັງປະກອບອາວຸດ ຮອງຜູ້ບັນຊາການເຫຼົ່າຮົບຊ່າງແສງແຫ່ງສະຫະພັນຣັດເຊຍ, ຮອງຫົວໜ້າກົມຊ່າງແສງ, ຫົວໜ້າຊີ້ນຳວຽກງານອົບຮົມ, ຄະນະຊີ້ນຳຝ່າຍລາວ ແລະ ຣັດເຊຍ, ຄະນະຄູຝຶກ, ຄະນະຮັບຜິດຊອບວຽກງານອົບຮົມກວດກູ້ລະເບີດລາວ-ຣັດເຊຍ ແລະ ນັກຝຶກອົບຮົມເຂົ້າຮ່ວມ. ສະຫາຍພັນໂທ ບຸນສົດ ອິນສີມາ ຮອງຫົວໜ້າກົມຊ່າງແສງ, ຫົວໜ້າຊີ້ນຳວຽກງານອົບຮົມ ໄດ້ຂຶ້ນຜ່ານແຜນການຮ່ວມຂອງກະຊວງປ້ອງກັນປະເທດລາວ-ຣັດເຊຍ ໃນການກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳ ຢູ່ເມືອງວຽງໄຊ ແຂວງຫົວພັນ ສົກປີ 2025-2026 ເພື່ອເປັນການເສີມຂະຫຍາຍການຮ່ວມມືລະຫວ່າງສອງກະຊວງປ້ອງກັນປະເທດລາວ-ສະຫະພັນຣັດເຊຍ, ຍົກລະດັບວຽກງານວິຊາການແກ້ໄຂລະເບີດມິນທີ່ຕົກຄ້າງໃຫ້ກຳລັງເຫຼົ່າຮົບຊ່າງແສງກອງທັບປະຊາຊົນລາວ, ກຳແໜ້ນຫຼັກການວິຊາສະເພາະ ແລະ ການປະຕິບັດງານຕົວຈິງຢູ່ພາກສະໜາມ, ທັງເປັນການຍາດແຍ່ງເອົາບົດຮຽນ ແລະ ປະສົບການຈາກຊ່ຽວຊານດ້ານວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳຂອງກອງກວດກູ້ມິນສາກົນແຫ່ງສະຫະພັນຣັດເຊຍ ມາຈັດຕັ້ງຜັນຂະຫຍາຍໃຫ້ກຳລັງເຫຼົ່າຮົບຊ່າງແສງກະຊວງປ້ອງກັນປະເທດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຮັບປະກັນການປະຕິບັດວຽກງານໃນສະເພາະໜ້າ ແລະ ຍາວນານ ໃຫ້ມີຄວາມຊຳນິຊຳນານ ແລະ ໝູນໃຊ້ເຂົ້າໃນວຽກງານຕົວຈິງຕາມຂັ້ນເທິງມອບໝາຍໃຫ້ ແລະ ທັງເປັນການຍົກລະດັບໃຫ້ພະນັກງານວິຊາການກວດກູ້ ແລະ ທຳລາຍລະເບີດບໍ່ທັນແຕກ ໃຫ້ໄດ້ຮັບຄວາມຮູ້ຄວາມສາມາດທີ່ແນ່ນອນ ເພື່ອຍົກສູງລະດັບຄວາມຮູ້ຄວາມສາມາດໃຫ້ດີຂຶ້ນເລື້ອຍໆ. ການຝຶກອົບຮົມຄັ້ງນີ້ໄດ້ແບ່ງອອກເປັນພາກທິດສະດີ ແລະ ພາກປະຕິບັດຕົວຈິງຢູ່ສະໜາມ, ເຊິ່ງມີນັກຝຶກອົບຮົມເຂົ້າຮ່ວມຈຳນວນ 50 ສະຫາຍ.